ອ້າຍເອົາໃນນັ້ນກໍໄດ້ນະ. ເອົາ ຕໍ່ທຳມະດາ ໄດ້ລົງຕາຝັ່ງຫ້ວຍ ທ່ານຜູ້ຊົມເອີຍ. ໂອ້ ໄດ້ລົງຕາຝັ່ງຫ້ວຍ ໂອ້ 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 ບ່າວສອນກັບບ່າວແປງບັນນາລົງແລ້ວ ລົງແລ້ວ ໂອ້ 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 ຄັນວ່າຍາມຝົນລະມັນລະ ຍາມຝົນລະມັນລົງບໍ່ໄດ້ ຄານ້ຳ. ອັນນີ້ນ້ຳແຫ້ງແລ້ວ ຫ້ວຍບາກໃຫຍ່ນະ ໂອ້ ຄວາມມະສັນ ທ່ານຜູ້ຊົມເອີຍ ທີມງານບ່າວສອນອອນທົວກັບບ່າວແປງບັນນາ ສາມຄົນ ໄປນຳກັນເນາະ. ໂພດ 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 ຂຶ້ນໂນນແລ້ວ ໂພດ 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 ປາດໂທ້ ຂຶ້ນໄດ້ບໍ່ ພໍ່ບ້ານພາເລາະນີ້ເນາະ ຂຶ້ນໄດ້ບໍ່? ເອົາ ເອົາ ລອງເບິ່ງບາດນີ້ ລອງເບິ່ງ ພໍ່ບ້ານພາເລາະຊິລົງບາດນີ້. ເອົາ ມາຮອດແລ້ວ ມາຮອດແລ້ວ. ຈັກເພິ່ນໝາຍວ່າເປັນແນວໃດເນາະ ອັນນີ້ເນາະ. ອັນນີ້ລະແມ່ນເພິ່ນມາປັກຫຼັກເຮັດຫຍັງເນາະ. ຫຼັກນີ້ເປັນເພິ່ນຖອກອັນນັ້ນເດີ ຖອກດິນຊີເມັນເນາະ. ຖອກດິນຊີເມັນ ແລ້ວເພິ່ນໄດ້ຂຽນໄວ້ຄືວ່າ 26 26 ເນາະ 26 ເດີນະ 26. ລົງມາລຸ່ມນີ້ລະ ຈັກວ່າແນວໃດລະ. ມັນບໍ່ອອກເນາະ. ມັນຫຍັງແຫ້ງ ແຫ້ງຊາດ ເພິ່ນລາວວ່າ ຄືວ່າໂຕນີ້ລະ ໂຕແທ້ໆລຸ່ມນີ້ແຫ້ງຊາດ ແລະ ແຫຼ່ງທ່ອງທ່ຽວບໍ? ຈັກມາຫຍັງ ຫຼັກ 26 ບໍ? ແຫຼ່ງທ່ອງທ່ຽວ ຄືວ່າຈັ່ງຊີ້ລະເນາະ. ຄັນບໍ່ຖືກກໍຂໍອະນຸຍາດນຳເດີທ່ານຜູ້ຊົມເດີ. ມາອ່ານເບິ່ງນຳກັນນະ ຈັກເພິ່ນວ່າຈັ່ງໃດນະ. ນີ້ເດ ນີ້ໂຕນີ້ ນີ້ໂຕສຸດນີ້ລະ ມັນອອກຢູ່ນະ ທ່ຽວນະ ທ່ຽວ ຄືຊິແມ່ນອັນນັ້ນ ຫຼັກ 26 ເນາະ. ແຫຼ່ງທ່ອງທ່ຽວທຳມະຊາດເນາະ ຕາມເບິ່ງເນາະ. ພະນຳຊາດວ່າມາຫຍັງນີ້ ຂຸນນ້ຳໂດນ. ເພິ່ນມາປັກຫຼັກໄວ້ກໍຊິຫຼາຍຟ້າຫຼາຍປີ ຕັ້ງແຕ່ສະໄໝໃດເນາະ. ຫຼືວ່າປັກເຂດແດນແນວໃດ ລະຫວ່າງບ້ານຕໍ່ບ້ານບໍ ອັນນີ້ກໍ ແຕ່ວ່າປ່ານີ້ລະ ເພິ່ນເວົ້າວ່າມັນເປັນປ່າສະຫງວນ ເປັນປ່າສະຫງວນເດີ ຊາວບ້ານເພິ່ນເວົ້າ. ຮອດລະ ຮອດລະ ອັນເດ ຂາວໆນັ້ນລະ ບ່ອນຂາວໆນັ້ນລະ ຖືວ່າເປັນໜ້າຜາເດີ ທ່ານຜູ້ຊົມເດີ. ຂາວໆນັ້ນຖືວ່າໜ້າຜາ. ໂອ້ ໂອ້ ລົດກັນເນາະ ເຊືອກເຂົ້າປ່າມາເນາະ ເຊືອກໃຕ້ເຊືອກເໜືອຢູ່ ລົດນີ້ກໍໄດ້. ຮອດແລ້ວ ຮອດແລ້ວ ຮອດແລ້ວ. ຮອດແລ້ວ ຮອດແລ້ວ. ສະບາຍດີບ່າວແປງ. ບ່າວສອນອອນທົວເພິ່ນຮອດກ່ອນເນາະ. ເພິ່ນຍັງໜຸ່ມຍັງຊອມ. ພໍ່ບ້ານພາເລາະບັດແກ້ໂຕແລ້ວກໍຈະຊ້າແດ່ໜ້ອຍໜຶ່ງເນາະ. ຂັບມໍເຕີໄຊມາຮອດພີ້ໄດ້ກໍຖືວ່າສົມຄວນລະ. ອັນນີ້ຮອດລະ ຮອດລະ ຮອດແມ່ນ້ຳລະເດີ. ເດີ ແມ່ນ້ຳ ແມ່ນ້ຳ ຂຸນນ້ຳໂດນ ຂຸນນ້ຳໂດນ. ໂອ້ ເບິ່ງປູປາໜ້າໜຽວພໍ. ມັນອັນນີ້ລະ. ເພິ່ນຈາກປາກຖ້ຳອອກມາລະ ເພິ່ນສະຫງວນເນາະ ບໍ່ໃຫ້ຜູ້ໃດລົງຫາປູຫາປາ ວິທີໃດກໍຢ່າ ເພິ່ນບໍ່ໃຫ້ລົງ. ຖ້າເພິ່ນພົບເຫັນແລ້ວເພິ່ນປັບໃໝເນາະ ແພງໄດ໋ ຕາມປ້າຍເພິ່ນນະເນາະ. ເອົາ ຊິພາທ່ານຜູ້ຊົມມາເບິ່ງປ້າຍມັນນີ້ເນາະ. ເບິ່ງເດີ ເພິ່ນໄດ້ເຫັນດີຕົກລົງກັນເປັນເອກະພາບ. ປ້າຍຫຍັງ ປ້າຍຫ້າມ ນີ້ເດ້ ຫ້າມລົງຫາປາໃນວັງສະຫງວນດັ່ງກ່າວ. ປ້າຍຫ້າມເນາະ. ຕໍ່ຜູ້ລະເມີດຈະໄດ້ປັບໃໝ 1 ລ້ານກີບ ຫາ 2 ລ້ານກີບ ຕໍ່ຄັ້ງ ພ້ອມດຳເນີນຄະດີຕາມລະບຽບກົດໝາຍ. ປ້າຍ ປ້າຍ ປ້າຍບອກຫ້າມ ປ້າຍບອກຫ້າມ. ໄດ້ມາຮອດມາເຖິງລະ. ອັນນີ້ລະຂຸນນ້ຳໂດນ ຂຸນນ້ຳໂດນເດີ. ໃນຮູກົງປົງອັນນີ້ລະ ບໍ່ແມ່ນຮູຫຍັງເດີ. ຮູທາງນ້ຳອອກມາ ຄັນຖ້າຜູ້ໃດວ່າມີອຸປະກອນບໍ່ຢ້ານເນາະ ມີຟືນມີໄຟ ເອົາຊາວບ້ານ ອັນ ພາມາລະເຂົ້າໄປໄດ້. ແຕ່ວ່າບໍ່ເຖິງຈຸດ ຈັກຮອດໃສ. ເຂົ້າໄປເປັນ2-3 ຊົ່ວໂມງ ຍັງບໍ່ໄດ້ສຸດ ບ່ອນມັນສຸດ. ບາງຄົນວ່າຊອດໃສ່ເມືອງຍົມມະລາດ ເພິ່ນວ່າ. ອັນນີ້ນະ ມັນເປັນຂຸນນ້ຳໂດນ. ມັນຕຳນານຜູ້ເຖົ້າຜູ້ແກ່ ມັນກໍຕ່າງຄົນຕ່າງຮ້ອງເນາະ ຕ່າງຄົນຕ່າງເວົ້າ. ເພິ່ນເວົ້າວ່າເປັນເຂດວັງສະຫງວນ ຕັ້ງແຕ່ປາກຖ້ຳນີ້ອອກໄປລະ400 ແມັດ ເພິ່ນບໍ່ໃຫ້ຜູ້ຄົນຫາປູຫາປາ. 400 ແມັດ ຫຼື 45? ຮະ? 45 ຫຼື 400? 400 ແມັດ. ໂອ້ ເຂົາວ່າ45 ແມັດ. ບໍ່ແຫຼະ 400 ແມັດ. 400 ແມັດ. ແລ້ວບໍ່ໃຫ້ຜູ້ຄົນຫາປາ. ຖ້າເພິ່ນພົບເຫັນ ແລ້ວເພິ່ນກໍມີປັບໃໝເນາະ. ອັນນີ້ກໍປາໃສ່ບໍ່ເວົ້າເລີຍພຸ້ນ. ບາງເທື່ອນີ້ ຄັນເຮົາຢູ່ດົນໆນີ້ລະ ມັນຊິຂຶ້ນມາເອງ. ໂຕໃດກໍ ໂອ້ຍ ໜ້າຊາວ ໜ້າຊາວ ສ່ຳໝອນ. ໂອເຄ. ຢາກມານຳໝູ່ກໍຍັງບໍ່ກ້າມາ. ທຳມະຊາດສວຍງາມ ທຳມະຊາດສວຍງາມ. ຂຸນນ້ຳໂດນ ຂຸນນ້ຳໂດນ ທ່ານຜູ້ຊົມ ແມ່ນໃຜເຄີຍຮູ້ເຄີຍເຫັນແດ່ແລ້ວ. ຄັນຜູ້ໃດເຄີຍຮູ້ເຄີຍເຫັນ ແລະ ເຄີຍໄດ້ມາລະ ຄອມເມັນຕອບພໍ່ບ້ານພະເລາະແດ່ເດີ. ພໍ່ບ້ານພະເລາະນີ້ວ່າ ຖ້າບໍ່ມີໃຈອົດທົນອີ່ຫຼີລະ ອາດຈະບໍ່ເຫັນເດີ. ມັນພົບອຸປະສັກຫຼາຍອັນຫຼາຍຢ່າງ ທາງມານີ້ກໍຈັກແມ່ນຫຍັງໄດ໋. ໄປຕາມຫ້ອມທາງງົວທາງຄວາຍ ລຸກຈຸກຈັກ ຈັກມັນໄປສັງໄດ້. ແຕ່ວ່າຈັ່ງໃດກໍຢ່າເນາະ ທາງພໍ່ບ້ານພະເລາະນີ້ກໍມີໃຈອົດທົນສູ້ ເພື່ອຢາກໃຫ້ ທ່ານຜູ້ຊົມຜູ້ຢູ່ບ້ານຢູ່ເມືອງບໍ່ໄດ້ມາເນາະ ບໍ່ໄດ້ຮູ້ໄດ້ເຫັນ ຢາກໃຫ້ຮູ້ຈັກເດີ. ອັນນີ້ລະຂໍຝາກຂໍຝັງເນາະ ຂໍຝາກຂໍຝັງນຳທ່ານ ຢູ່ ສະຫະລັດອາເມລິກາເນາະ. ເມືອແລ້ວບໍ່ ມາທ່ຽວ ລາວເຮົາ ຢູ່ພັກຢູ່ວຽງຈັນດົນແລ້ວ ປັດຈຸບັນນີ້ກັບ ສະຫະລັດອາເມລິກາແລ້ວບໍ່? ຄັນບໍ່ໄດ້ກັບລະມາຄຳມ່ວນໜ້ອຍເດີ ມາຮອດແລ້ວລະໂທຫາ ຊິຄັນອາສາພານຳທ່ຽວ ຫຼາຍບ່ອນຫຼາຍທີ່ໄດ໋. ຖ້ຳປາຜາ ຖ້ຳປາເສື່ອມ ມາ ຖ້ຳເມືອງວ່າ ຖ້ຳພະຈັນ ວັດເມືອງພອນ ຄັນເຂົ້າມາທາງເສັ້ນນີ້ເດີ. ຈາກຫັ້ນມາແລ້ວກໍມາຂຸນນ້ຳໜອງເທົາ ມາຂຸນນ້ຳໂດນ ຂຸນນ້ຳໂດນນີ້ກໍຄື ທາງ ພໍ່ບ້ານພະເລາະໄດ້ບັນລະຍາຍໃຫ້ທ່ານຜູ້ຊົມຟັງຫັ້ນລະເນາະ. ຊາວບ້ານສອງໝູ່ບ້ານ ໂອ້ ປາບອນ ເຫັນບໍ່ທ່ານຜູ້ຊົມ ເພິ່ນ ແຕ່ເພິ່ນບໍ່ໄດ້ໃຫ້ ທຳລາຍເນາະ ເຫັນຢູ່ກໍໃຫ້ເບິ່ງແຕ່ຫູແຕ່ຕາ ຂຶ້ນມາໂຕໃຫຍ່ໆໜ້ອຍເດີ ຂຶ້ນມາໃຫ້ລູກໃຫ້ຫຼານເບິ່ງ ໃຫ້ລູກຫຼານຊົມເດີ ຖ່າຍ ທຳໃຫ້ ຜູ້ຢູ່ບ້ານຢູ່ເຮືອນ ພາຍໃນ ຫຼື ຕ່າງປະເທດເນາະ ຮູ້ເຫັນ ຂຶ້ນມາໃຫ້ເບິ່ງແດ່ ຂຶ້ນມາໃຫ້ເບິ່ງແດ່ ຊິເປັນ ຂຶ້ນໂຕໃຫຍ່ໆມາ ເປັນປາຜາບໍ ເປັນປາຜາຄຳບໍ ຫຼືວ່າເປັນອັນໃດກໍຂຶ້ນມາໃຫ້ລູກຫຼານດູແດ່ເດີ ລູກຫຼານເບິ່ງແດ່ ຖ່າຍຮູບຖ່າຍທຳເອົາ ເປັນທີ່ລະນຶກໄວ້ ບ່ອນນີ້ກະ ທາງ ຊາວບ້ານເພິ່ນ ອະນຸລັກຮັກສາ ເປັນແຫຼ່ງທ່ອງທ່ຽວ ທາງທຳມະຊາດ ບໍ່ໄດ້ຕັດໄມ້ທຳລາຍປ່າເນາະ ບໍ່ໄດ້ລ່າເນື້ອ ສັດນ້ຳສັດບົກ ກະຊົມເຊີຍດີໃຈນຳເພິ່ນຢູ່ ນັ້ນລະ ຂຶ້ນ ອັນນີ້ມັນເປັນ ຢູ່ລອບໆເດີ ຢູ່ລອບໆຂ້າງກະໂຕ ຂຸນນ້ຳໂດນນີ້ລະ ມັນເປັນປາກຖ້ຳ ເປັນປາກຖ້ຳ ປາກອຸໂມງ ໂອ້ ສູງຊັນໂພດ ສີສັນມັນເປັນຄືແນວນີ້ລະ ທ່ານຜູ້ຊົມເອີຍ ທີ່ເປັນລາງບ່ອນກໍເປັນສີຂຽວ. ຈັກມັນອີ່ຫຍັງລະເນາະ. ນີ້ ອັນນີ້ອຸໂມງ ອຸໂມງ ອຸໂມງ.